ຖ້າໃຜໄດ້ເບິ່ງຄລິບຂະໜົມປັງທີ່ຂ້ອຍເຮັດໃຫ້ລູກ ແລ້ວເອົາໄປໃສ່ຊັອກໂກແລັດຫັ້ນນະ ແລ້ວມັນຈະມີສ່ວນເກີນຂອງຂະໜົມປັງ ອັນແມ່ນຂ້ອຍບໍ່ໄດ້ຖິ້ມເດີ້ ແມ່ນເອົາມາເຮັດເປັນອັນໃສ່ເນີຍກັບນ້ຳຕານ ກະແຊບອີກແບບໜຶ່ງ. ສອງນາງເພິ່ນກະມັກທັງສອງແບບ. ຖ້າຢາກໃຫ້ມັນແຊບ ເຮົາກະເລືອກເນີຍດີໜ້ອຍໜຶ່ງເນາະ. ເພາະແນວໃດກະເຮັດກິນໃນເຮືອນ ກະອັດເຕັມທີ່ໂລດ.